ເຂົ້າປ່າຫາໜໍ່ໄມ້ໄລ່ອີກແລ້ວທຸກຄົນ ໃນຮອບຫຼາຍວັນ 10 ກວ່າວັນພຸ້ນແຫຼະເນາະ. ຊິຫາໜໍ່ໄມ້ໄລ່ໄປຕົ້ມ ຄິດຢາກກິນຕົ້ມໜໍ່ໄມ້ໄລ່ເນາະ. ຫຼາຍມື້ແລ້ວບໍ່ໄດ້ຫາ 10 ກວ່າມື້ພຸ້ນລະພີ່ນ້ອງ. ຊ່ວງນີ້ກໍບໍ່ຄ່ອຍມານາ ເພາະວ່າຝົນຕົກລິນເບິດມື້ເບິດຄືນ ຕິດຕໍ່ກັນຫຼາຍມື້ ມື້ໃດກໍອັນນີ້ ຝົນຫາກໍຢຸດຕົກສອງມື້ ກໍເລີຍມາມື້ນີ້ເນາະ. ມາກໍເຂົ້າປ່າໜໍ່ໄມ້ເລີຍທຸກຄົນ. ຊ່ວງນີ້ກໍມີແຕ່ໜໍ່ໄມ້ນີ້ແຫຼະໃຫ້ຫາ ເຫັດກໍບໍ່ອອກເນາະຊ່ວງນີ້. ພວກແໜງອີ່ຫຍັງກໍຈັ່ງຊີ້ກໍຈະຫັກໄປເນາະ. ນີ້ຊິເປັນແມງແຄງທຸກຄົນ ແມງແຄງມັນຢູ່ຕາມຍອດກົກໝາກຫວດຫັ້ນນະ. ເຫັນກົກຫວດໂຕນີ້ແຫຼະ ແບບວ່າມັນຢູ່ຕາມຍອດມັນຫັ້ນຫຼາຍໂຕ ຫົກໂຕ ເຈັດໂຕ ເປັນປີກເບິດເລີຍທຸກຄົນ. ແມງແຄງນີ້ຄືບໍ່ເຫັນມາຫຼາຍປີແລ້ວໃດ໋ ມີປີນີ້ພັດເຫັນຢູ່. ແຕ່ປີແຕ່ເກົ່ານະ ເຂົ້າປ່າຫາໜໍ່ໄມ້ກໍແນມຫາຢູ່ ກໍບໍ່ເຫັນຈັກໂຕ. ຫຼັງຈາກວ່າບໍ່ເຫັນຫຼາຍປີ ປີນີ້ພັດມາເຫັນ ຍຸງກິນເບິດພີ່ນ້ອງ. ເຂົ້າປ່າຍາມໃດກໍໄດ້ເນາະ ແໜງໜໍ່ໄມ້ໄລ່ຈັ່ງຊີ້ກໍຫັກ ຫັກໄປແກງ ຄຳຫາເອົາແຕ່ຍອດມັນກໍຄືຊິບໍ່ມີດອກທຸກຄົນ. ອັນນີ້ກໍຍັງບໍ່ຄ່ອຍມີ ເພາະວ່າຄົນຫາໄປກ່ອນ ຄົນຫາໄປກ່ອນ ມັນກໍເລີຍບໍ່ຄ່ອຍໄດ້ປານໃດ. ແໜງມັນກໍຈະເອົາໄວ້ແກງເນາະ ຖ້າວ່າໄດ້ຍອດໄດ້ຫຍັງມັນນິດໜຶ່ງກໍຈະໄປອັນຕົ້ມນຳຫັ້ນແຫຼະ. ຫຼັງຈາກຫັກແໜງແລ້ວກໍຈະມານັ່ງສ້ອມໃສ່ກະຕ່າ. ມື້ນີ້ຈະໄປປອກຢູ່ຖຽງນາແຫຼະພີ່ນ້ອງ ແຕ່ວ່າສ້ອມເອົາບ້ອງມັນອອກ ຈັ່ງບໍ່ເກະກະຂວາງກະຕ່າເນາະ. ໜໍ່ໄມ້ໄລ່ນີ້ກໍຂົນມັນຄາຍມັນຄ່ອນຂ້າງຈະຫຼາຍທຸກຄົນເອີຍ ປັກໄມ້ປັກມືໄປເບິດ ຫາໜໍ່ໄມ້ໄລ່ນະ. ເຫັນຂ້ອຍຫາໜໍ່ໄມ້ຈັ່ງຊີ້ ກໍຈະມີຄົນຄອມເມັນເຂົ້າມາຕະຫຼອດວ່າ ຄືບໍ່ປູກໄວ້ຈັ່ງຊັ້ນຈັ່ງຊີ້ເນາະ. ທີ່ຈິງກໍປູກເດີພີ່ນ້ອງ ປູກຢູ່ ບໍ່ວ່າຈະເປັນໄຜ່ກິມຊຸງ ແລ້ວກໍຈັກໜໍ່ບົງອີ່ຫຍັງຫຼາຍໆເນາະ ແລ້ວກໍຈັກໜໍ່ໄມ້ອີ່ຫຍັງອີກຊະນິດໜຶ່ງ. ສ່ວນກໍໄລ່ກໍມີຢູ່ ປູກຄືກັນ ກໍໄລ່ກໍບົງກໍໄດ້ ພໍ່ເພິ່ນກໍປູກໄວ້. ແຕ່ວ່າໜໍ່ໄມ້ທີ່ເຮົາປູກນະ ບາງກໍມັນກໍຍັງບໍ່ທັນໄດ້ໃຫຍ່ຫັ້ນນະທຸກຄົນ. ບາງກໍທີ່ມັນໃຫຍ່ແລ້ວ ພວກໜໍ່ກິມຊຸງກັບໜໍ່ບົງຫຼາຍໆທີ່ຂ້ອຍເວົ້າກໍ ມັນສູງເປັນໄມ້ເບິດຫັ້ນນະ ເອົາງ່າຍໆ ມັນບໍ່ຄືໜໍ່ໄມ້ໄລ່ ມັນກຳລັງອອກຊ່ວງນີ້. ສ່ວນໜໍ່ໄມ້ແນວອື່ນທີ່ເຮົາປູກ ມັນກໍເລີ່ມເປັນໄມ້ ເລີ່ມອີ່ຫຍັງເບິດແຫຼະ ເພາະວ່າມັນອອກແຕ່ຫົວປີກ່ອນໝູ່. ເຂົ້າປ່າມື້ນີ້ກໍພໍ້ດອກດິນ ກໍເອົາດອກດິນໄປເຮັດອັນເຂົ້າໜຽວດອກດິນເນາະທຸກຄົນ ແລ້ວກໍຮີດເອົາໃບຍານາງໄປເລີຍ ເພື່ອຢາກແກງໜໍ່ໄມ້. ດອກດິນນີ້ກໍເຫັນຫຼາຍຢູ່ໄດ໋ ແຕ່ວ່າມັນຍັງນ້ອຍຢູ່ ເປັນດອກທີ່ນານໃຫຍ່ທີ່ສຸດທຸກຄົນ. ມາຄາວກ່ອນ 10 ກວ່າມື້ຜ່ານໄປຍັງນ້ອຍ ມາມື້ນີ້ກໍຍັງໃຫຍ່ບໍ່ເຕັມທີ່ຢູ່ ໂຕມັນກຳລັງເກີດນ້ອຍໆ ຫຼາຍຢູ່ເນາະດອກດິນ. ປີແຕ່ເກົ່າກໍບໍ່ເຄີຍເຮັດດອກ ປີນີ້ກໍເລີຍເອົາໄປເຮັດທຸກຄົນເອີຍ. ຫາໜໍ່ໄມ້ກໍແບບນີ້ແຫຼະ ຂ້ອຍເປັນຄົນທີ່ວ່າມັກໄປຫາໜໍ່ໄມ້ຫາເຫັດ ແຕ່ຊ່ວງນີ້ມັນບໍ່ມີເຫັດອອກດອກ. ສ່ວນມາກມັນອອກ ວິດຍາມມັນອອກກໍຄືບໍ່ອອກເດ້ທຸກຄົນ ແຖວບ້ານຂ້ອຍມັນອອກແຕ່ຍາມມັນອອກເທົ່ານັ້ນ. ຍາມດຳນາບໍ ຍາມອັນເດືອນ 7 ຫັ້ນນະ ເດືອນກໍລະກະດາ. ຖ້າເປັນປາຍເດືອນພຶດສະພາເຖິງອັນຕົ້ນເດືອນມິຖຸນາ ແຕ່ລະປີຈະເປັນເຫັດປວກປີເນາະ. ຖ້າຫຼັງຈາກນັ້ນກະອັນປະມານຍາມດຳນາ ດຳນາເດືອນ 7 ວັນເດືອນ 7 ຫັ້ນແຫຼະທຸກຄົນ ອັນຈັກວັນທີເທົ່າໃດກໍແລ້ວແຕ່ບາງປີເນາະ ທີ່ວ່າເຫັດລະໂງກ ເຫັດດິນເຫັດຫຍ້າມັກອອກ. ປີນີ້ກໍອອກຄ່ອນຂ້າງຫຼາຍ ແຕ່ກໍເສຍດາຍຝົນຕົກລິນຄູ່ມື້ ແລ້ວກໍຍາກເດັກນ້ອຍນີ້ ກໍເລີຍບໍ່ຄ່ອຍໄດ້ໄປຫາຕະຫຼອດຄືເຂົາເຈົ້າເນາະ. ຂ້ອຍຈັບຢູ່ນັ້ນຈະເປັນເຫັດປວກຕາບທຸກຄົນ.